ກຂະແຍະພີ່ນ້ອງເອີຍ ບໍ່ມີຜັກຂະແຍງ ໃສ່ຜັກຂະແຍະເອົາ ໃສ່ນ້ຳປາແດກ ໜຶ່ງ ສອງ ສາມ ໃສ່ຈັກສີ່ບ່ວງ ແປ້ງນົວພີ່ນ້ອງເອີຍ ມື້ນີ້ໃສ່ສ່ຳນີ້ໄປກ່ອນ. ຖືກຢູ່ບໍ່ ສູດໝົກໜໍ່ໄມ້ເນາະພີ່ນ້ອງເນາະ. ໜຶ່ງ ສອງ ສາມ ສີ່ ຫ້າ. ໄດ້ຍິນແຕ່ສຽງກົບສຽງຂຽດຮ້ອງພີ່ນ້ອງເອີຍເນາະ ລຸກແຕ່ເຊົ້າສ່ຳຜູ້ເຖົ້າພີ່ນ້ອງເອີຍ. ຕອນນີ້ກະ 4 ໂມງ 1 ນາທີເນາະພີ່ນ້ອງເນາະ ຂອງວັນທີ 20 ພີ່ນ້ອງເອີຍ. ລຸກແຕ່ເຊົ້າແດ່ ເພາະວ່ານອນສ່ຳຄ່ຳພີ່ນ້ອງເອີຍ ຮູ້ເມື່ອແຫຼະ ນອນບໍ່ຫຼັບເນາະ. ມື້ນີ້ພີ່ນ້ອງເອີຍ ບ່າວພາມີມາໜຶ້ງໜໍ່ໄມ້ພີ່ນ້ອງເອີຍ ໜຶ້ງໜໍ່ໄມ້ຕຽມຊິໝົກມື້ອື່ນເຊົ້າເນາະ ເປັນໜໍ່ໄມ້ໄລ່ນີ້ພີ່ນ້ອງ. ບ່າວພາມີທຸບເອົາ ເປັນໜໍ່ໄມ້ໄລ່ເດີພີ່ນ້ອງ ຕຽມຊິໝົກພຸ້ນແຫຼະພີ່ນ້ອງເອີຍ ໃຫ້ແຈ້ງໃຫ້ຮຸ່ງພຸ້ນແຫຼະ ຈັ່ງຊິໝົກໃຫ້ເບິ່ງເນາະ. ໜຶ້ງໄວ້ກ່ອນ ເພື່ອຊິໄດ້ຄລິບໜຶ່ງພີ່ນ້ອງເອີຍເນາະ. ຢູ່ຜູ້ດຽວກະ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງ. ອັນນີ້ກໍເປັນບ່ອນເຮັດຢູ່ຄົວກິນຂອງບ່າວພາມີເນາະພີ່ນ້ອງ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ຂ້າງໜ້າເຮົາກະຕຽມໃບຕອງໄວ້ຫໍ່ໝົກໜໍ່ໄມ້ພີ່ນ້ອງ ເອົາໄວ້ໃຫ້ແຈ້ງໃຫ້ຮຸ່ງພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໝົກໃຫ້ເບິ່ງເນາະ. ເຕົາຂ້ອຍກໍຄຸອອກເລີຍ. ໃບຕອງເອົາມາແຕ່ເຕົາຖ່ານພຸ້ນແຫຼະພີ່ນ້ອງ. ບ່າວພາມີຊິໜຶ້ງເອົາເນາະພີ່ນ້ອງເນາະ ບ່າວພາມີຊິບໍ່ໄດ້ຄ້າງໄຟ. ນີ້ຊິໝົກໜໍ່ໄມ້ແຊບໆສູ່ກິນພີ່ນ້ອງເອີຍ. ໄປເຊົ້າໄປສ່ຽວ. ສະອອນໃບຕອງພີ່ນ້ອງເອີຍ ງາມຄັກເລີຍ. ເພື່ອບ່າວພາມີຊິໄດ້ຄລິບໜຶ່ງເນາະພີ່ນ້ອງເນາະ ກະຫຼາຍພີ່ນ້ອງເອີຍ ຫຼາຍຂັ້ນຕອນ ເພາະວ່າເຮັດໃຫ້ເບິ່ງຫັ້ນນະ ເຮັດໃຫ້ອອກມາດີພີ່ນ້ອງເອີຍ. ຈັ່ງໃດກະຕິຊົມໄດ້ເດີພີ່ນ້ອງ. ຈັ່ງໃດພີ່ນ້ອງ ໃບຕອງງາມໆ. ເອົາເຂົ້າຕົ້ມເດ້ເນາະພີ່ນ້ອງເນາະ ຄືຊິຄັກ. ເລືອກອອກຕົວມັນບໍ່ງາມ. ຝົນກະຕົກຄັກຕົກແນ່ພີ່ນ້ອງເອີຍ. ຕົກຈົນວ່າໄປໃສບໍ່ໄດ້ເນາະ ວ່າຊິອອກເຕົາຖ່ານຢູ່ພີ່ນ້ອງເອີຍ ສວຍພຸ້ນແຫຼະ ຫຼັງຈາກວ່າເຮົາເຮັດຢູ່ເຮັດກິນແລ້ວພຸ້ນແຫຼະພີ່ນ້ອງເອີຍ. ຕັດປະມານສ່ຳນີ້ແຫຼະພີ່ນ້ອງເອີຍ ແລ້ວກໍມີຊິໄປໜຶ້ງເນາະ. ສ່ວນປະສົມກໍມີປະມານນີ້ແຫຼະພີ່ນ້ອງເອີຍ ມີໝາກເຜັດ ແລ້ວກໍຕະໄຄເນາະ ແລ້ວກໍຍັງຜັກບົວພີ່ນ້ອງເອີຍ ຫອມແດງຫັ້ນນະ ຊິໃສ່ຫອມແດງນຳ. ດຽວອັນນີ້ເຮົາຊິຕຳໃສ່ນຳຫຼັງເນາະພີ່ນ້ອງ ໃຫ້ມັນສວຍກ່ອນ ຈັກໜ່ອຍເພິ່ນຊິວ່າຕຳເຂົ້າເບືອແຕ່ເຊົ້າໆເນາະພີ່ນ້ອງເນາະ. ດຽວເຮົາຊິຫ້າງໄວ້ພີ່ນ້ອງເອີຍ ຖ້າໃຫ້ໜໍ່ໄມ້ເຮົາສຸກກ່ອນ ຊິໜຶ້ງເຂົ້າໄວ້ສາກ່ອນພີ່ນ້ອງເອີຍ ແລ້ວເຮົາຈັ່ງຊິມາໝົກໜໍ່ໄມ້ເນາະ. ອັນນີ້ແມ່ນອຸປະກອນເຮົາເນາະພີ່ນ້ອງ ທີ່ບ່າວພາມີຊິໝົກໜໍ່ໄມ້ມື້ນີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເອີຍ. ກະມີອັນຫອມແດງພີ່ນ້ອງເອີຍ ແລະຕະໄຄເນາະ ແລະກະບໍ່ມີຜັກຂະແຍງພີ່ນ້ອງເອີຍ ເພາະວ່າໄປເກັບບໍ່ທັນ ຝົນຕົກລິນເນາະ. ອັນນີ້ຜັກຂະແຍະ ໃຜຮູ້ຈັກຜັກຂະແຍະບ້ານເຮົາແດ່ພີ່ນ້ອງເອີຍ. ແລະກະມີໝາກເຜັດເນາະພີ່ນ້ອງເນາະ. ອັນນີ້ແມ່ນໃບຢານາງທີ່ບ່າວພາມີຊອຍໄວ້ ຫັ່ນໄວ້ພີ່ນ້ອງ. ແລະກະມີຊູລົດເນາະພີ່ນ້ອງເນາະ. ໃບຕອງອີ່ຫຍັງເຮົາກະລຽບຮ້ອຍແລ້ວພີ່ນ້ອງເອີຍ. ອັນນີ້ແມ່ນໜໍ່ໄມ້ພີ່ນ້ອງ ທີ່ບ່າວພາມີອັນໜຶ້ງລຽບຮ້ອຍເນາະພີ່ນ້ອງເນາະ. ນີ້ກະໄດ້ຫຼາຍເຕີບຢູ່ພີ່ນ້ອງເອີຍ. ຫຼັງຈາກຕື່ນເຊົ້າມາແລ້ວກະຝົນຕົກຄືເກົ່າພີ່ນ້ອງເອີຍ. ອັນນີ້ໜໍ່ໄມ້ທີ່ບ່າວພາມີອັນເອົາໄວ້. ດຽວຊິມາອັນນະກ່ອນເນາະ ມາໜຶ້ງເຂົ້າສາກ່ອນ. ບໍ່ໄດ້ມີຄົວພີ່ນ້ອງເອີຍ. ບ່າວພາມີຊິອັນນະເຂົ້າກ່ອນ. ໜຶ້ງເຂົ້າກ່ອນພີ່ນ້ອງເອີຍ. ມັນຈະນອນແນວໃສເຂົ້າເພິ່ນ. ນີ້ແຫຼະ ປຽກຝົນຢູ່ພີ່ນ້ອງເອີຍ, ຂ້າງໜຶ່ງແຫ້ງ ຂ້າງໜຶ່ງປຽກເນາະ. ໜຶ້ງຫຼາຍແດ່ເດີພີ່ນ້ອງເອີຍ, ເຂົ້າກໍໄດ້ຄືເກົ່າເນາະພີ່ນ້ອງເນາະ. ບາງທີໄປເຕົາຖ່ານພຸ້ນກໍຊິໄດ້ໄປຄືເກົ່າແຫຼະພີ່ນ້ອງເອີຍ. ບ່າວພາມີຂາດບໍ່ໄດ້ດອກ, ຢູ່ເຮືອນມັນກໍບໍ່ມ່ວນເນາະ, ແຂ່ງຝົນໄປຄູ່ມື້. ເຮົາຊິມາໜຶ້ງເຂົ້າພີ່ນ້ອງ, ຫຼັງຈາກວ່າໝໍ້ເຮົາພົດແລ້ວເນາະ ຫຼືວ່າເດືອດຫັ້ນແຫຼະພີ່ນ້ອງ. ອະໄລຄືພົດເນາະ ພີ່ນ້ອງຝັ່ງໄທເພິ່ນຊິວ່າແຫຼະ, ຄືໝໍ້ເດືອດຫັ້ນແຫຼະພີ່ນ້ອງ. ມາ ບາດນີ້ ບ່າວພາມີຊິອັນນີ້ກ່ອນພີ່ນ້ອງເອີຍ. ອັນນີ້ເຄື່ອງ ອັນນີ້ເຮົາເນາະ, ຊິມາຕຳໝາກເຜັດກ່ອນບາດນີ້. ໃສສາກເຮົາຢູ່ໃສ? ພື້ນທີ່ມີຈຳນວນຈຳກັດພີ່ນ້ອງເອີຍ, ພື້ນທີ່ບໍ່ຫຼາຍເນາະ. ບ່າວພາມີຊິ ຕຳໝາກເຜັດກ່ອນພີ່ນ້ອງເອີຍ. ໜໍ່ໄມ້ນີ້ຖ້າບໍ່ເຜັດນີ້ບໍ່ແຊບພີ່ນ້ອງ. ເບິ່ງເດີ ເຮົາເບິ່ງປະລິມານໜໍ່ໄມ້ເຮົາກ່ອນ. ເບິ່ງເດີ ເອົາເຂົ້າເບືອກ່ອນ. ໜໍ່ໄມ້ເຮົາຫຼາຍແດ່ເນາະພີ່ນ້ອງເນາະ ເຮົາຊິໃສ່ຫຼາຍແດ່. ລືມພີ່ນ້ອງເອີຍ ຊັ້ນລະກັນເນາະ. ເພາະວ່າມັນດັງພີ່ນ້ອງເອີຍ. ເພາະວ່າຕັ້ງມີສອງໜ່ວຍ ແລະ ອີກໜ່ວຍໜຶ່ງແມ່ນບໍ່ຄ່ອຍມີຕັ້ງກ້ອງເນາະ. ບ້ານເຮົາກໍສ່ຳບ້ານເຮົານີ້ແຫຼະພີ່ນ້ອງເອີຍ. ມື້ນີ້ເຮັດໃຫ້ເບິ່ງແບບແຊບໆເລີຍພີ່ນ້ອງ. ເຮົາເອົາອັນກ້າງອອກທາງກາງຫັ້ນນະພີ່ນ້ອງ ຢານາງມັນກະຕຳສະບາຍເນາະ. ບ່າວພາມີຄິດວ່າອັນ ເຮົາຕຳໃສ່ແບບນີ້ພີ່ນ້ອງເອີຍ ເຮົາຈະໄດ້ລົດຊາດ ແລະກະຄວາມຂຽວຂອງຢານາງເນາະພີ່ນ້ອງ ມັນກະຈະມີຫຼາຍຂຶ້ນຫັ້ນນະ ເຮົາບໍ່ໄດ້ຖິ້ມເດ້. ແຕ່ວ່າເຮົາຍ່ອງເອົານະ ບັນຫາໜຶ່ງກໍຄືເລັບເຮົາດຳເນາະພີ່ນ້ອງ. ບໍ່ແມ່ນວ່າບ່າວພາມີບໍ່ໄດ້ຖູເດ້ ຄວາມໝາຍດຳໃຫ້ພີ່ນ້ອງ ຄືຄວາມໝາຍເວລາເຮົາຍ່ອງຢານາງ ແລະ ຖູມັນບໍ່ຄ່ອຍອອກພີ່ນ້ອງເອີຍ. ເຮົາເອົາບົວລົດຂັດ ຫຼືວ່າເອົາແປງຂັດນະ ມັນນານອອກເນາະ. ແຕ່ທີ່ຈິງກໍຢູ່ຕູ້ຢູ່ ແຕ່ພີ່ນ້ອງ ແຕ່ເຮົາກໍຮັກສາຄວາມສະອາດເນາະ. ເຮົາບໍ່ມີເຄື່ອງປັ່ນ ສ່ວນຫຼາຍບ້ານນອກເຮົາແບບຊີ້ຫັ້ນ ເຮົາຊິຍ່ອງພີ່ນ້ອງເອີຍ. ເດ້ ບ່າວພາມີຕຳກໍຊິແຫຼກແລ້ວພີ່ນ້ອງເອີຍ. ຝົນຕົກຕະຫຼອດພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ທາງຝັ່ງໄທເຮົາ ກທມ ພຸ້ນແຫຼະ ແລະກະທາງຕ່າງປະເທດກະຕົກຄືກັນບໍ? ບ້ານບ່າວພາມີນີ້ພາຍຸເຂົ້າ ເພິ່ນວ່າວັນທີເທົ່າໃດ? ວັນທີ 18 ຫາ 21 ເພິ່ນວ່າພີ່ນ້ອງ. ນີ້ພີ່ນ້ອງ ຂັ້ນຕອນນີ້ກໍແມ່ນແຫຼກລຽບຮ້ອຍເນາະ. ນີ້ ເຮົາຕຳລຽບຮ້ອຍພີ່ນ້ອງ ເຫັນບໍ່? ແຫຼກແລ້ວພີ່ນ້ອງເອີຍ. ບັດນີ້ບ່າວພາມີຊິມາເບິ່ງອັນນີ້ເຂົ້າບ່າວພາມີກ່ອນເນາະ ຮອດເປັນແນວໃດ. ໄດ້ຈັກໜ້ອຍກ່ອນພີ່ນ້ອງເອີຍ. ກິ່ນອາຍຫອມທວນໆເນາະ. ບ່າວພາມີຊິມາເບິ່ງໜໍ່ໄມ້ບ່າວພາມີກ່ອນ. ແຕ່ວ່າເຮົາຕ້ອງເອົາມາອັນນີ້ຢູ່ນອກພີ້ໄດ໋ພີ່ນ້ອງເອີຍ. ບ່າວພາມີອັນນັ້ນກ່ອນ ຊິມາປຸງຢູ່ນອກກ່ອນເນາະພີ່ນ້ອງເນາະ. ເອົາບ່ວງໂຕນີ້ມັນຈັ່ງໜາແດ່. ຄົກເຮົາເບິດກັນຢູ່ບໍ່ນີ້? ຄືຊິໝົດຢູ່ດອກພີ່ນ້ອງເອີຍ. ຊິມາຕຳບາດນີ້ພີ່ນ້ອງ. ໜໍ່ໄມ້ໄລ່ຫອມໆ ພີ່ນ້ອງເອີຍ. ນະເນາະ ນີ້ໜໍ່ໄມ້ເຮົາພີ່ນ້ອງເອີຍ. ດຽວເຮົາຊິອັນນ່າ ຍວກໃຫ້ເພິ່ນອັນນັ້ນກ່ອນ. ດຽວເຮົາຈັ່ງມາອັນນັ້ນເນາະ. ພີ່ນ້ອງຈະຮູ້ບໍ່ວ່າຂ້ອຍລືມຫຍັງ? ພີ່ນ້ອງເອີຍ ສົມພໍວ່າລືມໆ ລືມໆ ພີ່ນ້ອງເອີຍ ລືມຫຍັງ ໃຄແຕ່ວ່າມີຄົກນ້ອຍເນາະ ບ່າວພາມີລືມອັນນັ້ນພີ່ນ້ອງເອີຍ ນີ້ ອັນຫອມແດງກັບຕະໄຄເນາະ ລືມພີ່ນ້ອງເອີຍ ຕຳຢູ່ນອກນີ້ແຫຼະ ຕຳໃສ່ໄມ້ອີກກ່ອນພີ່ນ້ອງເອີຍ ຊັ້ນແລ້ວກໍຄືຊິບໍ່ຫອມພີ່ນ້ອງເອີຍ. ປົກກະຕິກໍຕຳພ້ອມກັບເຂົ້າເບືອຫັ້ນແຫຼະເນາະ ແຕ່ວ່າເຮົາກໍລືມ ຊິຫຼັບແຕ່ກັບມາໄດ້ ຄືເພິ່ນວ່າແຫຼະພີ່ນ້ອງ. ຊັ້ນແລ້ວກໍຂາດຄວາມຫອມເນາະ ໃຄແຕ່ວ່າອັນຈື່ຢູ່ພີ່ນ້ອງເອີຍ ຕຳພ້ອມກັນກໍດີແລ້ວເດ້ເນາະ. ກໍຢ່າດອກເນາະພີ່ນ້ອງ ລົງຄົກດຽວຄືກັນຫັ້ນແຫຼະ. ເຫັນພີ່ນ້ອງຝັ່ງໄທເພິ່ນໃສ່ຫອມແດງ ກໍເລີຍວ່າໃສ່. ປົກກະຕິຢູ່ຫັ້ນ ຢູ່ຝັ່ງລາວເຮົານັ້ນ ເພິ່ນໝົກໜໍ່ໄມ້ນະ ເພິ່ນຊິບໍ່ໃສ່ເດ້ພີ່ນ້ອງ ອັນຕະໄຄກັບຫອມແດງນີ້ຫັ້ນນະ ຢູ່ລາວເຮົາ. ແຕ່ວ່າອັນນີ້ເຮົາກໍໃສ່ເນາະ. ດຽວອັນພີ່ນ້ອງຝັ່ງໄທໃຫ້ເພິ່ນຄອມເມັນໃຫ້ໃສ່ ບ່າວພາມີກໍຊິໃສ່ພີ່ນ້ອງ ແຕ່ມັນກໍຫອມຫັ້ນນະ. ໄດ້ທີ່ແລ້ວພີ່ນ້ອງເອີຍ. ຊິເຂົ້າກ່ອນ. ຊິຕຳຊະກ່ອນພີ່ນ້ອງເອີຍ ຈັ່ງຊິອັນປຸງເນາະ. ອັນນີ້ແມ່ນຜັກຂະແຍະພີ່ນ້ອງເອີຍ ບໍ່ມີຜັກຂະແຍງໃສ່ຜັກຂະແຍະເອົາ ກໍຫອມຄືກັນ. ຫອມພີ່ນ້ອງເອີຍ. ບັດນີ້ບ່າວພາມີກະຊິມາປຸງເນາະພີ່ນ້ອງເນາະ. ກະຊິໃສ່ອັນນີ້ພີ່ນ້ອງເອີຍ ໃສ່ນ້ຳປາແດກ ໜຶ່ງ ສອງ ສາມ ໃສ່ຈັກສີ່ບ່ວງພີ່ນ້ອງເອີຍ. ດຽວເຮົາຈັ່ງຊີມເບິ່ງນຳຫຼັງເນາະ ຊີມລົດຊາດ. ອັນນີ້ແມ່ນແປ້ງນົວພີ່ນ້ອງເອີຍ. ມື້ນີ້ໃສ່ສ່ຳນີ້ໄປກ່ອນ ຄືຊິບໍ່ໄດ້ເພີ່ມຫຍັງຕື່ມດອກພີ່ນ້ອງເອີຍ. ຜັກຂະແຍະສາມາດແທນຜັກຂະແຍງໄດ້ພີ່ນ້ອງ ເພາະວ່າມັນກໍຫອມຄືກັນເນາະ. ຫອມແຮງພີ່ນ້ອງເອີຍ ຕຳໄປຫອມໄປນຳ. ຊ່ວຍເຂົ້າກ່ອນພີ່ນ້ອງເອີຍ. ມາພີ່ນ້ອງເອີຍ ບ່າວພາມີຊິໃສ່ເຂົ້າກ່ອນ. ໜຶ້ງນີ້ຫັ້ນພຸ້ນແຫຼະພີ່ນ້ອງເອີຍ ໄດ້ກິນມື້ແລງ ໄດ້ກິນມື້ອື່ນເຊົ້າເນາະ ອຸ່ນເອົາ. ບາງທີຫັ້ນຖືໄປເຕົາຖ່ານກະກິນຢູ່ເຕົາຖ່ານຫຼາຍຄົນພີ່ນ້ອງເອີຍ ຖືອອກໄປກິນຜູ້ດຽວມັນກໍບໍ່ແຊບ ນັ່ງກິນເຂົ້າຜູ້ດຽວບໍ່ແຊບໄດ໋ເນາະພີ່ນ້ອງເນາະ ເຮົາຕ້ອງມີຜູ້ກິນນຳ. ເອົາໄປເຮ່ຍແລ້ວບັດນີ້. ດຽວບ່າວພາມີຊີມເບິ່ງອັນລົດຊາດກ່ອນເນາະພີ່ນ້ອງເນາະ ວ່າເປັນຈັ່ງໃດ. ເຮົາຕ້ອງແກະເບິ່ງຫັ້ນນະ ຊັ້ນແລ້ວເຮົາຊິບໍ່ຮູ້ພີ່ນ້ອງວ່າມັນຂາດຫຍັງ. ເບິ່ງເດີ. ຂາດປາແດກພີ່ນ້ອງເອີຍ. ໄປພີ່ນ້ອງ ບາດນີ້ເຮົາໄປເບິ່ງຕອນເຮົາຫໍ່ນຳກັນພີ່ນ້ອງເອີຍ ຕອນເຮົາໝົກໜໍ່ໄມ້ນຳກັນເນາະ ບາດນີ້ເນາະ. ໃບຕອງນີ້ບ່າວພາມີອັນ ແຕ່ມື້ຄືນນີ້ພີ່ນ້ອງເອີຍ ລ້າງໄວ້ແຕ່ມື້ຄືນນີ້ ແລ້ວກະອັນນັ້ນລຽບຮ້ອຍ. ໝົກນ້ອຍໝົກໃຫຍ່ສ່ຳໃດກໍຈັ່ງວ່າກັນພີ່ນ້ອງເອີຍ. ເຮັດໝົກໃຫຍ່ແດ່ເນາະ ເພາະວ່າໜໍ່ໄມ້ເຮົາກໍໜຶ້ງສຸກລຽບຮ້ອຍແລ້ວພີ່ນ້ອງເອີຍ ຂາດບໍ່ໄດ້ພີ່ນ້ອງ. ເອົາໝົກລະສອງໝາກໃສ່. ໄມ້ຈິ້ມຟັນ ອັນ ໃສ່ແຕ່ດອກໃບຕອງເຮົາກະມັນອ່ອນແຫຼະພີ່ນ້ອງ ເຮົາໄປຄ້າງໄຟເນາະ. ທີແລກວ່າຊິໜຶ້ງເອົາພີ່ນ້ອງເອີຍ ແຕ່ວ່າຄ້າງໄຟສະບາຍກວ່າ. ຖືກຢູ່ບໍ່ສູດໝົກໜໍ່ໄມ້ເນາະພີ່ນ້ອງເນາະ? ເປັນຢູ່ບໍ່ພີ່ນ້ອງແບບນີ້? ງາມບໍ່ງາມກະຢ່າເນາະພີ່ນ້ອງ ບ່າວພາມີກິນເອງ. ບ່າວພາມີຊິອັນຕັ້ງໃສ່ຫວດເລີຍ ແລ້ວກໍໄດ້ໝົກໜຶ່ງ. ປະໄວ້ນີ້ກໍໄດ້. ມີລູກໂດດນຳພີ່ນ້ອງ. ຊິຊ້ອນໃບຕອງເນາະ. ຖືກຢູ່ບໍ່ແລະ? ຜິດພາດໄດ໋ນີ້ເນາະ. ໃສ່ລູກໂດດແຖມໄປນຳພີ່ນ້ອງ. ນີ້ ໝົກໃຫຍ່ເດ້ພີ່ນ້ອງເອີຍ. ກໍໄດ້ສອງໝົກ. ຄືວ່າໝົກດຽວນີ້ອີ່ມນະພີ່ນ້ອງ ສອງສາມຄົນກິນ ສອງຄົນນີ້ເນາະ. ໄດ້ບໍ່ບາດນີ້? ງາມບໍ່ງາມກະຢ່າວ່າກັນພີ່ນ້ອງເດີ. ນີ້ເຫັນບໍ່? ເອົາສ່ຳນີ້ແຫຼະເນາະພີ່ນ້ອງເນາະ ໄດ້ຢູ່ສ່ຳນີ້. ເຮົາກໍໄດ້ສາມໝົກ. ຂາດບໍ່ໄດ້ຄືໝາກເຜັດເນາະພີ່ນ້ອງ. ແປງກ່ອນ. ໄມ້ຈິ້ມຟັນຄືມາຫັກວະ. ແລ້ວກໍໄດ້ສີ່ໝົກພີ່ນ້ອງ. ມາເບິ່ງເຮົາຊິໄດ້ຈັກໝົກເນາະ. ຝົນນີ້ຕົກແທ້ນີ້ ບ່າວພາມີຊິໄດ້ອອກໄປນອກຢູ່ບໍ່ມື້ນີ້? ຜູ້ໃດຊິກັດກໍກັດພີ່ນ້ອງເອີຍ ລູກໂດດນີ້. ບ່າວພາມີນະເຮັດແລ້ວກະພຸ້ນແຫຼະພີ່ນ້ອງເອີຍ ເອົາໄປເຕົາຖ່ານພຸ້ນແຫຼະເນາະ ສູ່ນ້ອງສູ່ນຸ່ງກິນພຸ້ນແຫຼະ. ຄືຍາມເພິ່ນມີຫຍັງເພິ່ນກໍເອົາໃຫ້ເຮົານະ ເປັນປູເປັນປາ. ບ່າວພາມີ ຫາແບບນັ້ນບໍ່ໄດ້ພີ່ນ້ອງ ຄືວ່າແຫຼະ ບ່າວພາມີບໍ່ເຄີຍໃສ່ພີ່ນ້ອງເອີຍ ຄັນໃສ່ກໍຈັກວ່າຊິໄດ້ຄືກັນບໍ່ຈັກ ນ້ອງເຂີຍເພິ່ນຫາຫັ້ນນະ ເຂົາພັດບໍ່ໄດ້ຊ່າງເຮັດພີ່ນ້ອງເອີຍ ແບບຊີ້ຫາ ຊຸມນີ້ເຂົາກໍວຽກເຂົາ. ເພິ່ນຢາກຂາຍແຕ່ໂຕຫັກພີ່ນ້ອງ ອັນໄມ້ຈິ້ມຟັນນີ້ຫາ ມີແຕ່ຕະແມງເນາະ ມີແຕ່ແມງໆ ເພິ່ນອັນນະ. ຈັກກ້ອງຂ້ອຍໄດ້ຫຼືບໍ່ເນາະ ມາແຕ່ເວົ້າ ເວົ້າຜູ້ດຽວບໍ່ຈັກຫັ້ນ. ແຮ່ ໝາກເຜັດບໍ່ພໍຊ້ຳ. ແຕກແລ້ວນີ້ພີ່ນ້ອງເອີຍ ເບິ່ງ ປ່ຽນຕອງກ່ອນ ຊ້ອນກັນເນາະ. ຢ້ານອັນນັ້ນ ຖ້າເຮົາ ບ່າວພາມີບໍ່ມີຊຶງພີ່ນ້ອງ ຢູ່ພີ້ເລີຍໜຶ້ງໃສ່ຫວດເອົາ. ສຸກຢູ່ດອກເນາະ ໃສ່ຫວດກໍໄດ້ ໜຶ້ງໜໍ່ໄມ້ຊື່ໆ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພໍດີໄດ້ເກົ້າໝົກພໍດີພີ່ນ້ອງເອີຍ. ມາເດີພີ່ນ້ອງເດີ ມາກິນໝົກໜໍ່ໄມ້ ບັນຍາກາດຝົນຕົກລິນພີ່ນ້ອງເອີຍ. ມາ ເຮົາກໍໜຶ້ງແບບນີ້ເລີຍພີ່ນ້ອງ ເພາະວ່າບ່າວພາມີບໍ່ມີແນວໜຶ້ງເນາະພີ່ນ້ອງເນາະ ໜຶ້ງໃສ່ຫວດເຮົານີ້ແຫຼະ. ມີແຕ່ໝົກໃຫຍ່ໆເນາະພີ່ນ້ອງເນາະ. ໝົກນີ້ແຮງໃຫຍ່ ໝົກໃຫຍ່ຄັກ. ບ່າວພາມີຊິໜຶ້ງດົນໆ ພີ່ນ້ອງເອີຍ. ເພາະວ່າເຮົາໜຶ້ງໃສ່ຫວດຫັ້ນນະ ອາຍທວນໆ ພີ່ນ້ອງເອີຍ. ດຽວຊິອັດໄວ້ກ່ອນພີ່ນ້ອງເອີຍ. ໄປ ລຽບຮ້ອຍພີ່ນ້ອງເອີຍ ຜົນງານເຮົາມື້ນີ້ເນາະ. ໄປພີ່ນ້ອງເອີຍ ຈັ່ງໃດກະຄລິບນີ້ບ່າວພາມີຂອບຄຸນບ່າວພາມີແຕ່ຕົ້ນຈົນຈົບເນາະ ແລ້ວກະບໍ່ຂ້າມໂຄສະນາພີ່ນ້ອງເອີຍ. ຄລິບນີ້ກະໜຶ້ງໜໍ່ໄມ້ພີ່ນ້ອງເອີຍ ໝົກໜໍ່ໄມ້ເນາະ. ໄປ ສຳລັບຄລິບນີ້ໄປກ່ອນເດີພີ່ນ້ອງເດີເນາະ. ກ່າວຄຳວ່າສະບາຍດີພີ່ນ້ອງ.